ວິທີໃຊ້ do ເນາະ ຕົວຢ່າງ ເຈົ້າຕ້ອງການຫຍັງ? What do you want? ອີກເທື່ອໜຶ່ງ What do you want? ຄຳຕໍ່ໄປ ເຈົ້າວ່າງບໍ່? Do you have free time? ອີກເທື່ອໜຶ່ງ Do you have free time? ປະໂຫຍກຕໍ່ໄປ ເຈົ້າຢາກຮູ້ຫຍັງ? What do you want to know? What do you want to know? ຄຳຕໍ່ໄປ ເຈົ້າອາໄສຢູ່ໃສ? Where do you live? Where do you live? ວິທີການໃຊ້ am ຕົວຢ່າງ I am not ຫຼື I'm not ປະໂຫຍກທີທຳອິດເນາະ ມື້ນີ້ຂ້ອຍຈະບໍ່ໄປວຽກ I'm not going to work today. ອີກເທື່ອໜຶ່ງ I'm not going to work today. ເພາະວ່າຕອນນີ້ຝົນກຳລັງຕົກ Because it's raining now. ອີກເທື່ອໜຶ່ງ Because it's raining now. ບັດນີ້ເຮົາຈະມາລອງໃຊ້ເປັນຄຳຖາມເບິ່ງ ຂ້ອຍມາຊ້າບໍ່? Am I late? ອີກເທື່ອໜຶ່ງ Am I late? ບໍ່ ເຈົ້າມາທັນເວລາ No, you're on time. ອີກເທື່ອໜຶ່ງ No, you're on time. ເຮົາຊິມາເບິ່ງວິທີໃຊ້ is ກັນເນາະ ຕົວຢ່າງ ເຈົ້າຊື່ຫຍັງ? What is your name? ຖ້າເຮົາຊິຕອບກໍຕອບເປັນ My name is ຕາມດ້ວຍຊື່ຂອງເຮົາເນາະ ອີກເທື່ອໜຶ່ງ What is your name? ຄຳຕອບກໍຄື My name is ຕາມດ້ວຍຊື່ຂອງເຮົາ ປະໂຫຍກຕໍ່ໄປ ບ້ານເກີດເມືອງນອນເຈົ້າຢູ່ໃສ? Where is your hometown? ອີກເທື່ອໜຶ່ງ Where is your hometown? ປະໂຫຍກຕໍ່ໄປ ມັນແມ່ນໂທລະສັບຂອງເຈົ້າບໍ່? Is this your phone? ອີກເທື່ອໜຶ່ງ Is this your phone? ປະໂຫຍກຕໍ່ໄປ ນີ້ແມ່ນລົດຂອງຂ້ອຍ This is my car. ອີກເທື່ອໜຶ່ງ This is my car. ເຮົາຊິມາເບິ່ງວິທີໃຊ້ are ກັນເນາະ ຕົວຢ່າງ ເຈົ້າເຮັດຫຍັງຢູ່? What are you doing? What are you doing? ຂ້ອຍກຳລັງຫຼິ້ນເກມຢູ່ດຽວນີ້ I'm playing game now. ອີກເທື່ອໜຶ່ງ I'm playing game now. ປະໂຫຍກຕໍ່ໄປ ເຈົ້າຫິວເຂົ້າບໍ່? Are you hungry? ອີກເທື່ອໜຶ່ງ Are you hungry? ທີ່ຈົບໄປແລ້ວນັ້ນກໍແມ່ນການຍົກຕົວຢ່າງເລັກໆນ້ອຍໆເນາະ ມາໃຫ້ເບິ່ງເພື່ອເປັນທິດທາງໃຫ້ກັບຄົນທີ່ຮຽນໃໝ່ ຫຼື ຄົນທີ່ຮຽນເລີ່ມຕົ້ນບໍ່ທັນຮູ້ຈັກໃຊ້ວ່າຊິໃຊ້ວິທີແນວໃດເນາະ. ຢ່າລືມກົດປຸ່ມຕິດຕາມເພື່ອເປັນກຳລັງໃຈໃຫ້ຊ່ອງຂອງພວກເຮົາເຮັດຄລິບຕໍ່ໄປ.